ໝູ່ບ້ານນີ້ເຮົາ ລຸງບໍ່ໄດ້ມາ ລຸງມາກໍລຸງຫັກໝົດເລີຍໄມ້ ຫັກໝົດເລີຍ ບໍ່ມີເລີຍ. ເຫຼືອເສົາມາຈັກເສົາເກາະ? ໄດ້ສອງເສົານີ້. ໄດ້ສ່ຳນີ້. ໂດຍ ເສົາພຸ້ນລະຫັກ. ໂດຍ ສີ່ເສົາຫັກ. ໂດຍ ຫັກກະຫັກເລີຍເຮີ້ຍ. ໂດຍ ຫັກແບບນີ້ເລີຍ ຫັກ. ເອົາໄວ້ ເອົາໄວ້ອັນວ່າດັງໄຟເຮົາກໍໄດ້ ຊິຍາກຫຍັງ. ບໍ່ ເຮົາປະພຸ້ນ ໄມ້ກໍຫັກ ເຮົາເມືອ ໄມ້ກໍງາມໆນີ້ແຫຼະ. ໂດຍ ໄມ້ມັນບໍ່ຄ່ອຍມີແລ້ວພີ່ນ້ອງເອີຍ ມີແຕ່ວ່ານ້ອງເພິ່ນວ່າເພິ່ນຊິເອົາໂຕນັ້ນມາເຮັດຄອກໄກ່ ວ່າຊັ້ນວ່າ ໄວ້ເກັບອັນວ່າ ອັນນີ້ ໄກ່ກໍມີຈັກໂຕ ໃຫ້ໄກ່ໂຕ? ໄດ້ແລ້ວ ກໍສາມໂຕສີ່ໂຕແລ້ວ. ໄດ້ສາມໂຕສີ່ໂຕ. ໂດຍ. ຄ່ອຍລ້ຽງໄປຫັ້ນແຫຼະ. ໂດຍ ຄ່ອຍລ້ຽງ ດຽວມັນກໍແຜ່ໄປ. ໄມ້ນີ້ຫຼາຍຫັກ. ໂດຍ. ຕັດໄມ້ພຸ້ນ. ຕັດມາຈາກບ້ານໃດ? ບ້ານແກ້ງຈອງ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງເນາະ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມພີ່ນ້ອງເອີຍ ມາພົບມາພໍ້ກັນ ທ່າມກາງບັນຍາກາດຊ່ວງຍາມແລງໆ ພີ່ນ້ອງເນາະ ມາພົບມາພໍ້ກັນ. ລຸງຕອນນີ້ກໍຢູ່ບ້ານຫ້ວຍລະອາ ເມືອງເຊໂປນ ແຂວງສະຫວັນນະເຂດ ຂຶ້ນມາຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ກຳລັງລົງລົດມານີ້ກໍຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງນຳກັນເລີຍເນາະພີ່ນ້ອງເນາະ. ພໍດີລຸງກະມາຫານ້ອງມອນ ແມ່ຮ້າງລ້ຽງດ່ຽວເຮົາພີ່ນ້ອງເອີຍ. ມື້ວານນີ້ນ້ອງເພິ່ນໂທຫາລຸງວ່າ ໂອ້ຍ ລຸງເຮີຍ ວ່າຊັ້ນວ່າ ທາງມອນຊິມ້າງເຮືອນເກົ່າເດີ ວ່າຊັ້ນວ່າ ລຸງບໍ່ຢາກມາເບິ່ງບໍ່ ວ່າຊັ້ນວ່າ. ມື້ວານລຸງກະບໍ່ໄດ້ຄິດວ່າຊິຂຶ້ນມາເນາະພີ່ນ້ອງເນາະ ແລະເພິ່ນຫາຄູ່ຫາຄົນໄວ້ແລ້ວ ນ້ອງກໍເລີຍມ້າງເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ກັບພໍດີມື້ນີ້ກະລຸງຂຶ້ນມາ ວ່າຊິມາເບິ່ງຕົວຢ່າງນີ້ແຫຼະພີ່ນ້ອງເອີຍ ຫ້ອງນ້ຳຫ້ອງໃນ ເຮືອນຄົງເຮືອນຄົວຂອງນ້ອງເພິ່ນພີ່ນ້ອງເນາະ. ເພາະວ່າອີ່ແມ່ໃຫຍ່ໃຈດີເຮົາຢູ່ທາງຕ່າງປະເທດ ຄົນທີ່ເພິ່ນໃຫ້ລຸງເປັນສະພານບຸນໃຫ້ເທພື້ນເຮືອນອີ່ຫຼ້າໄຊຫັ້ນແຫຼະພີ່ນ້ອງເນາະ ຊື້ອຸປະກອນຕ່າງໆນານາ ຊື້ເຂົ້າສານມາໃຫ້ທາງນ້ອງດາວ ນ້ອງໄຊ ຕອນນັ້ນແຫຼະພີ່ນ້ອງເອີຍ. ຈັ່ງໃດກະຂອບບຸນຂອບຄຸນຫຼາຍໆເນາະ ທີ່ແມ່ເພິ່ນໄດ້ມີຄວາມເມດຕາຕໍ່ລຸງເຮີມພີ່ນ້ອງເນາະ. ພໍດີແມ່ເພິ່ນບອກວ່າ ໂອ້ຍ ລຸງເຮີມເອີຍ ວ່າຊັ້ນວ່າ ລຸງໄດ້ອັນປຶກສາກັບອັນທາງລຸງໜວດໄດ້ບໍ່ ວ່າຊັ້ນວ່າເນາະພີ່ນ້ອງເນາະ ເລື່ອງຊິເຮັດຫ້ອງນ້ຳເຮືອນຄົວຂອງອີ່ຫຼ້າໄຊນ້ອງດາວເຮົານີ້ແຫຼະ. ແຕ່ວ່າທັງນີ້ທັງນັ້ນລຸງກໍປຶກສາກັບລຸງໜວດແລ້ວພີ່ນ້ອງເອີຍ ໂທຖາມເພິ່ນເປັນທີ່ຮຽບຮ້ອຍ ເພິ່ນບອກວ່າ ເລື່ອງອຸປະກອນເນາະພີ່ນ້ອງເນາະ ທາງລຸງໜວດເພິ່ນຊິຮັບຜິດຊອບວ່າຊັ້ນວ່າ ແຕ່ວ່າທາງຄ່າຊ່າງເພິ່ນໃຫ້ລຸງສັນຫາເບິ່ງວ່າຊັ້ນວ່າເນາະພີ່ນ້ອງເນາະ ຊ່າງນັ້ນນະ. ຂໍໂທດຂໍອະໄພຫຼາຍໆພີ່ນ້ອງເນາະ ເພາະວ່າລຸງກໍຍັງບໍ່ທັນໄດ້ເຊົາໄອ ເປັນໄຂ້ໃໝ່ຫາແຕ່ລຸກມາພີ່ນ້ອງເນາະ ກະບຸກເລີຍພີ່ນ້ອງເອີຍ. ເອົ້າ ມີແຕ່ວ່າລຸງຊິເຂົ້າໄປຢ້ຽມໄປຢາມນ້ອງກ່ອນພີ່ນ້ອງເອີຍ. ພ້າວມາລຸງກໍບໍ່ໄດ້ຊື້ອີ່ຫຍັງເຂົ້າມາຝາກເລີຍເນາະພີ່ນ້ອງເນາະ. ບໍ່ເປັນຫຍັງເນາະພີ່ນ້ອງ ຮັກແພງກັນ ມາຢ້ຽມມາຢາມ ມາຖາມມາໄຖ່ກັນ ຢູ່ດີມີແຮງກໍຖືວ່າເປັນສິ່ງທີ່ດີແລ້ວ. ເຮືອນຊານບ້ານຊ່ອງນ້ອງເພິ່ນກະແລ້ວເປັນທີ່ຮຽບຮ້ອຍ. ໂອ້ຍ ຫັ້ນເຫັນບໍ່ ເກືອບລືມເນາະພີ່ເນາະ. ພໍດີທາງອ້າຍໃຫຍ່ໃຈດີເຮົາ ຜູ້ເພິ່ນນີ້ແຫຼະພີ່ນ້ອງເນາະ ເປັນເຈົ້າພາບໜຶ່ງດຽວຂອງນ້ອງມອນເຮົາ ເພິ່ນໃຫ້ລຸງຊື້ຕູ້ກັບເຂົ້າ ວ່າຊິມາໄວ້ຖ້ວຍໄວ້ບ່ວງໃຫ້ອີ່ຫຼ້າມອນ. ແຕ່ວ່າຕູ້ກັບເຂົ້າລຸງໄປເບິ່ງແລ້ວພີ່ນ້ອງເອີຍ ເພິ່ນຍັງບໍ່ທັນໄດ້ເອົາມາວ່າຊັ້ນວ່າເນາະ ມັນເບິດວ່າຊັ້ນວ່າ. ແບບຄືບ່າວຊຽງຊື້ໄປໃຫ້ນ້ອງສົມໂອຫັ້ນນະພີ່ນ້ອງເນາະ ອ້າຍລາວກໍຢາກໄດ້ວ່າຊັ້ນວ່າ. ແຕ່ວ່າລຸງຍັງບໍ່ລືມເດີອ້າຍເດີ ຕູ້ກັບເຂົ້າເນາະ ຂຶ້ນມາລອບໜ້າລອບໃນ ດຽວຊິຊື້ຂຶ້ນມາໃຫ້ທາງອີ່ຫຼ້າເພິ່ນເນາະພີ່ນ້ອງເນາະ. ຈັ່ງໃດກະກາບຂອບບຸນຂອບຄຸນ FC ຫຼາຍໆເນາະ ຜູ້ໃຫຍ່ໃຈດີ ພີ່ນ້ອງລຸງປ້ານ້າອາເບິດສູ່ທ່ານເນາະ ທີ່ເປັນຫ່ວງເປັນໃຍຖາມໄຖ່ກັນເຂົ້າມາ ພີ່ນ້ອງເອີຍ. ໄປ ຫວັງວ່າຊິພ້ອມແລ້ວລະ ແຕ່ວ່າອາກາດຍາມແລງໆນີ້ຜິງໄຟ ພີ່ນ້ອງເອີຍ. ປີນີ້ຊິໄດ້ຫົ່ມຜ້າຫຼິ້ນສົງການຢູ່ດອກປີນີ້ ພີ່ນ້ອງເອີຍເນາະ. ໄປ ພີ່ນ້ອງ ໄປ. ໂອ້ ພີ່ນ້ອງເອີຍ ທາງແມ່ຕູ້ລາວກຳລັງອັນວ່າຫຍວມນ້ຳໄປຕົ້ມນ້ຳອາບບໍ່ແມ່ເອີຍ? ໂດຍ ສະບາຍດີ ບ້ານສວນ ບ້ານສວນ. ໂດຍ ຊິໄປຕົ້ມນ້ຳອາບຕິແມ່? ມັນບໍ່ໄຫວເນາະ ໜາວເນາະ. ຊິຫຼິ້ນສົງການແລ້ວກໍຍັງໜາວຢູ່ເນາະແມ່ເນາະ. ເອີຍ ແມ່ລາວກໍຢູ່ນີ້ແຫຼະ ພີ່ນ້ອງເອີຍ ຢູ່ນຳກັນກັບນ້ອງມອນເຮົານີ້ແຫຼະ ເຮືອນຂ້າງກັນ. ພຸ້ນ ເອົາ ສະບາຍດີເດີ. ໂດຍ ສະບາຍດີເດີມອນເດີ. ມາມື້ວານນີ້ເລີຍບໍ່ເຮີ້ຍເຮືອນ? ໂດຍ ມື້ວານນີ້ແຫຼະ. ເອີ ຈັກຄົນ? ສີ່ຄົນ. ສີ່ຄົນເຮັດມື້ດຽວແລ້ວເລີຍ? ມື້ດຽວກະຂຶ້ນມື້ດຽວນັ້ນແຫຼະ. ເອີ ອັນນີ້ຄືແກ່ມາພີ້ເບິດເລີຍແມ່ນບໍ່? ໂດຍ ໝົດແລ້ວແຫຼະ ຢູ່ບ້ານນີ້. ໂດຍ ໂດຍ ອັນນີ້ກໍມີແຕ່ວ່າ ໂດຍ ຊິໄວ້ເຮັດຄອກໄກ່ແຫຼະເນາະ. ໂດຍ ມື້ວານນີ້ແຫຼະ ໃສ່ລົດໃຫຍ່ແຫຼະ. ແກ່ໃສ່ລົດໃຫຍ່ມາບໍ່ນ້ອງ? ໂດຍ ລົດນ້ອຍກໍບໍ່ໝົດແຫຼະ ເຂົາມີປະດານ. ມີອັນວ່າ ຝານຳ. ໂດຍ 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 ອັນນີ້ນີ້ຄືຈ້າງເພິ່ນບໍ່? ຈ້າງລາວລະ 300,000. ເທົ່າໃດເກາະ? 300,000. 300,000. ໂອ້ ໂດຍ ໂດຍ ປະດານລະໝົດ ລົດນ້ອຍກະບໍ່ໝົດແຫຼະ. ຫຼາຍຖ້ຽວເດ້ເນາະເຮີ້ຍເນາະ. ຫຼາຍຖ້ຽວກະ ລາວຈະໄດ້ 200,000 200,000 ຖ້ຽວໜຶ່ງ ຈ້າງກະໝົດແຫຼະ ລົດໃຫຍ່ແຫຼະ. ບໍ່ໄຫວແມ່ນບໍ່? ໂດຍ ບໍ່ໄຫວ. ກໍເລີຍຈ້າງລົດໃຫຍ່ບາດດຽວເລີຍ. ໂດຍ ບາດດຽວ. ເອີ ຫາເພິ່ນແລ້ວ ເອົາຫຍັງໃຫ້ເພິ່ນກິນລະບາດທີນີ້? ຫາຊື້ປາ. ຊື້ປາ. ໂດຍ. ໂອ້ ຫາພີ່ຫານ້ອງນີ້ບໍ່? ໂດຍ. ບໍ່ ພີ່ເຮົາແຫຼະໄປມາ. ໂອ້ ໂດຍ ໂດຍ ເປັນຈັ່ງໃດນອນເຮືອນໃໝ່? ໂດຍ. ອຸ່ນຢູ່ບໍ່ເຮີ້ຍ? ໂດຍ ອຸ່ນແລ້ວ. ເອີ ຫ້ອງນ້ຳກັບຫ້ອງຄົວນີ້ ອັນວ່າ ອັນໄຟເພິ່ນຕໍ່ເຂົ້າຢູ່ບໍ່? ນີ້ແຫຼະ. ໃສ ໄປເປີດໃຫ້ພໍ່ລຸງເບິ່ງແດ່. ພອນ ສະບາຍດີປ້າລຸງແດ່ລູກຫຼ້າ. ໂອ້ ບໍ່ພໍໜ້າແຕ່ເຫິງ ຄືກ້ຽງແທ້ເຮີ້ຍ ຄືຜູ້ງາມຂຶ້ນແທ້. ອ່ະ ເນາະພີ່ນ້ອງເນາະ ເປີດຢູ່ເທິງໆ ຫຼືເປີດຢູ່ຂ້າງລ່າງລະ? ເອີ ເອົ້າ ມັນຄືອັນວ່າລັອກໄວ້ຕະໝູ່ຕະໝອມຢູ່ແທ້ລະ. ໝາຍຄວາມວ່າ ເຮືອນຄົວນີ້ ອັນວ່າບໍ່ໄດ້ເຂົ້າໃຊ້ບໍ່ແມ່? ໃຊ້ເຫາະ. ຈຸຢູ່ນີ້ບໍ່ ຫຼືວ່າຈຸຢູ່ໃສນັ້ນນະ? ເອີ ໂດຍ ໂດຍ ໝາຍຄວາມວ່າເຂົ້າແລ້ວກໍລັອກໄວ້ເລີຍບໍ່? ໂດຍ ເອົາໄວ້ເຂົ້າ. ເອີ ຄັກເວີຍພີ່ນ້ອງເອີຍ ເຮືອນນ້ອງມອນ ງາມແຮງ. ພໍດີອັນວ່າລຸງມານີ້ແຫຼະພີ່ນ້ອງເອີຍ. ໂອ້ ແມ່ນຫຍັງອັນນັ້ນນະ? ໂອ້ ເອົາໄວ້ເຄື່ອງ. ໂດຍ ເຄື່ອງເກົ່າມື້ວານ. ໂດຍ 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 ລົດຈັກເອົາໄວ້ນີ້ເນາະນ້ອງເນາະ. ເອີ ໂດຍ ຊຸມື້ນີ້ເຮັດຫຍັງມອນໂຕ? ເຮົາໄປຖາງໄຮ່. ຖາງໄຮ່ບໍ່ທັນໄດ້ແລ້ວຊ້ຳບໍ່? ຍັງ. ອັນນີ້ນີ້ ນີ້ແຫຼະພີ່ນ້ອງເອີຍ ວ່າຊິ ອັນວ່າ ເອົາແບບຢ່າງຂອງເຮືອນນ້ອງມອນເລີຍ ວ່າຊິໄປເຮັດທາງອັນເຮືອນອີຫຼ້າໄຊວ່າຊັ້ນວ່າ. ອັນນີ້ນີ້ 3 ຄູນ 3 ເລີຍເນາະມອນເນາະ. ໂດຍ. 3 ຄູນ 3 ພີ່ນ້ອງເອີຍ ຊິເຮັດຕິດກັນເລີຍ ແຕ່ວ່າທັງນີ້ທັງນັ້ນກໍຄື ຊ່າງທີ່ອັນວ່າເຮັດເຮືອນຂອງອັນຫ້ອງນ້ຳເຮືອນນ້ອງແພນນະ ຢູ່ໃກ້ເຮືອນເກົ່າໂຕບໍ່ມອນ? ໂດຍ ເຮືອນກໍຢູ່ລຸ່ມໆນີ້ແຫຼະ. ເລີຍສວນກ້ວຍໄປນະບໍ່ລອຍ? ໂດຍ. ອັນທີ່ເມຍລາວເປັນເປ້ຍບໍ່? ໂດຍ. ແມ່ນບໍ່? ໂດຍ. ໂອ້ ໂດຍ ໂດຍ. ລາວເຮັດງາມແລ້ວລາວ. ນັ້ນແຫຼະ ຈັ່ງວ່າລຸງວ່າຊິໄປຫາລາວ ວ່າຊິໃຫ້ຖາມຄ່າແຮງລາວວ່າລາວຊິເອົາເທົ່າໃດ ວ່າຊິຈ້າງລາວໄປເຮັດຢູ່ບ້ານອາໄລນີ້ ໄປເຮັດໃຫ້ນ້ອງໄຊຫັ້ນນະ. ລາວຍັງເຮັດອັນແລ້ວລະຢູ່ເຮືອນນ້ອງປານີ້ ຢູ່ບ້ານອາໄລໃຫຍ່. ຢູ່ບ້ານອາໄລໃຫຍ່ ລຸງກໍຍັງບໍ່ຮູ້ວ່າລາວແລ້ວຫຼືຍັງຫັ້ນນະ ແຕ່ວ່າ ຍັງ ເຮົາ ລາວເຮັດກໍເຮັດຍັງ ເຫັນລາວໄປຕະຫຼອດຢູ່ພຸ້ນ. ເຮັດຫ້ອງນ້ຳນະບໍ? ໂດຍ ຫ້ອງນ້ຳມື້ແລກລາວຍັງເຮັດລົງໃຫ້ລາວເອົາ. ຫ້ອງຄົວກໍສ່ຳກັນເລີຍພີ່ນ້ອງເອີຍ ແບ່ງສ່ຳກັນເລີຍເນາະ ເນາະ ອັນວ່າມອນເນາະ. ໂດຍ. ອັນນີ້ກໍຄືຫ້ອງຄົວພີ່ນ້ອງເອີຍ. ໄມ້ຫຍັງສະມອນນີ້ນະ? ໄມ້ເຮົາຈະເຮັດກັນນີ້ແຫຼະ. ເຮັດຫຍັງລະ? ຕໍ່ກັນເຮັດຢູ່ເຮືອນກໍເຮັດກໍໄກ່ນັ້ນແຫຼະ. ອໍ ໄມ້ຫັກໝົດແລ້ວນະໄມ້. ອັນນີ້ເຈົ້າໄປຕັດມາໃໝ່ບໍ? ໂດຍ ຕັດມາໃໝ່. ໂອ້ ໂດຍ ໂດຍ. ຕຸກີ້ຫັກໝົດແລ້ວ ເຮັດບໍ່ຮູ້ແລ້ວ. ໄມ້ຫຼາຍຫັກ. ໂດຍ ຍັງບໍ່ທັນໄດ້ຈູດບໍ່ເຮີ້ຍ ສວນເຮົາ? ຈູດແລ້ວ ຍັງ ແຕ່ວ່າບໍ່ທັນໄດ້ຄຸມໃສ່. ໂດຍ. ກັບພໍດີອັນທາງອັນວ່າໄອ້ອ້າຍລາວນັ້ນວ່າຊິໃຫ້ລຸງນະຊື້ຕູ້ກັບເຂົ້າມາໄວ້ໃສ່ຖ້ວຍໃສ່ບ່ວງ. ໂດຍ. ແຕ່ວ່າລຸງໄປເບິ່ງແລ້ວມັນບໍ່ມີຕູ້ນັ້ນນະ. ໂດຍ. ມີແຕ່ວ່າເຂົາມາຂາຍແລ້ວລຸງຊິຊື້ມາໃໝ່. ໂດຍ. ເພາະວ່າເງິນນຳອັນວ່າລຸງນີ້ພີ່ນ້ອງເອີຍ ອ້າຍລາວຝາກມາຕອນນັ້ນນະ ມັນຍັງເຫຼືອອັນວ່າຊື້ຕູ້ກັບເຂົ້າ. ໂດຍ. ຄັນວ່າມັນເຫຼືອຫັ້ນກໍຊິຊື້ນີ້ແຫຼະພີ່ນ້ອງເນາະ. ໂດຍ. ສຽມຈົກສຽມສ່ວນນີ້ແຫຼະມາໃຫ້ນ້ອງເພິ່ນ ຈັກໜ້ອຍຝົນຕົກມາພໍໄດ້ຂຸດປູກຫັ້ນປູກນີ້. ໂດຍ ນີ້ແຫຼະຍັງໄປເຢັດໂຮນ ຕັດເລີຍໄມ້. ຍາມແລງໆມາກໍມ່ວນຢູ່ບໍ່ເຮີ້ຍ? ໂດຍ ມ່ວນແຫຼະ. ຄືໝ່ອງເກົ່າຢູ່ບໍ່? ໝ່ອງເກົ່າກັບໝ່ອງນີ້ໄດ ຄືກັນຢູ່ບໍ່? ຄືກັນ. ຄືກັນເນາະ. ໂດຍ. ຄືໂຕໄປທາງໄຮ່ທາງຢູ່ໃສມອນນະ? ທາງຢູ່ບ້ານແກ້ງຈອກແຫຼະ ໄປພຸ້ນ. ຂີ່ລົດຈັກໄປພຸ້ນ. ໂດຍ. ໄປທາງຜູ້ດຽວເລີຍບໍ່? ໂດຍ. ເອີ ໄປເອົາແຮງເພິ່ນ. ໂດຍ. ເວົ້າງ່າຍວ່າເອົາແຮງເຂົາເຈົ້າ ແລ້ວກໍມີແຕ່ວ່າເຮົາຖາງແລ້ວໆກໍໄປຖາງຊ່ອຍເຂົາເຈົ້າ ຫຼືວ່າຈັ່ງຊີ້ບໍ່? ໂດຍ. ໂອ້ ໂດຍ ໂດຍ. ໝາກມ່ວງພີ່ນ້ອງເອີຍ ປີນີ້ ປ້າ ໝາກລຳໄຍກໍພໍລຳໄຍເນາະມອນເນາະ. ໂດຍ ໂດຍ. ມ່ວງກໍໄດ້. ນອນຫ້ອງໃດ? ຄັກເດ້ພີ່ນ້ອງເອີຍເນາະ ເດີ່ນກໍງາມ. ໂອ້ຍ ອັນນີ້ກໍທາງລຸງເຂົ້າມາວ່າຊິຖາມສາວມອນນີ້ແຫຼະພີ່ນ້ອງເອີຍ ວ່າອ້າຍຊ່າງເພິ່ນ ເພິ່ນໄປເຮັດເຮືອນຢູ່ບ້ານກ້າງປາ ອັນຫຍັງ ບ້ານຫຍັງນະ ບ້ານ ບ້ານອາໄລໃຫຍ່ນີ້ ບ້ານອາໄລໃຫຍ່ ນ້ອງປານີ້ແຫຼະ. ອໍ ເຮືອນນ້ອງປາ. ໂດຍ. ໂອ້ ໂດຍ ໂດຍ. ບັກໃຫຍ່ ເຮືອນຄົວລາວໝົດເລີຍນະ ຫ້ອງນ້ຳກໍເຮືອນ ເຮືອນນີ້ເຮືອນຄົວໝົດເລີຍ ລາວເຮັດໃຫຍ່ ໃຫຍ່. ສ່ຳກັນບໍ່ກັບທາງໂຕນີ້? ບໍ່ ເຮືອນຄົວໝົດເລີຍ ລາວເຮັດໃນຫ້ອງນ້ຳກໍເຮືອນຄົວໝົດເລີຍ ຫ້ອງນ້ຳ ເອີ ຕ່າງຫາກນີ້ແຫຼະ ລາວເຮັດ. ອໍ ເຮັດເຮືອນຄົວ ເຮັດເຮືອນຄົວ ເຮັດເຮືອນຄົວເບິດເລີຍ. ໂດຍ ແບບນີ້ ແລ້ວກໍເຮັດຫ້ອງນ້ຳຕ່າງຫາກ. ໂດຍ ຕ່າງຫາກ. ເອີ ມັນກໍເລີຍຊ້າເນາະ. ໂດຍ ຊ້າ. ໂອ້ ໂດຍ ໂດຍ ເວົ້າງ່າຍໆ ມັນກໍເລີຍອັນວ່າອັນນີ້ ໂອ້ຍ ແຕ່ສ່ຳນີ້ກໍພໍແຮງແລ້ວ. ໂດຍ. ໄດ້ໃຊ້ໄດ້ຈຸຢູ່ບໍ່? ເຮົາຈຸກໍຈຸ ເຮົາຊື້ຖ່ານ ເຮົາຈຸຢູ່ພຸ້ນ. ອໍ ຊື້ຖ່ານມາຈຸຢູ່ນີ້. ໂດຍ ຢ້ານເປື້ອນນີ້ແຫຼະ. ຢ້ານເປື້ອນ. ໂດຍ. ວ່າຢູ່ນະພີ່ນ້ອງເອີຍ ຄັນເຮັດກໍບໍ່ຢາກຈຸຄືເກົ່າ ນອກຈາກຍາມຝົນຕົກ ຍາມຝົນຕົກນັ້ນເພິ່ນຊິເອົາມາຈຸພີ້. ໂດຍ. ເວົ້າງ່າຍໆກໍຄືຢ້ານມັນເກົ່າ. ໂດຍ. ເອີ ເພື່ອນໄດ້ເສຍດາຍ. ໂດຍ ໄດ້ເຮືອນໃໝ່ແລ້ວ ບໍ່ໄດ້ມີຜູ້ບ່າວມາແອ່ນບໍ່ເຮີ້ຍ? ໂດຍ ບໍ່ມີ. ບໍ່ມີເລີຍ. ໂດຍ. ຍັງຄືເກົ່າຄືເດີມ. ໂດຍ ຍັງຄືເກົ່າແຫຼະ. ເອີ ໂດຍ ໄປຖາງຢູ່ບ້ານແກ້ງຈອງກໍບໍ່ໄດ້ມີຄົນຢາກໄປຖາງຊ່ອຍບໍ່? ບໍ່ມີ. ບໍ່ມີເລີຍ. ໂດຍ. ໂອ້ຍເນາະ ຢູ່ຜູ້ດຽວເລີຍເນາະ. ໂດຍ ຢູ່ຜູ້ດຽວແຫຼະ. ບໍ່ໄດ້ຄິດຢາກໄດ້ບໍ່ເຮີ້ຍ? ໄດ້ກໍຈະຄິດຄືກັນ ບໍ່ມີກໍຢ່າລະ. ອໍ ໂດຍ ໂດຍ. ເວົ້າງ່າຍໆກໍຄືຄິດຢາກໄດ້ເນາະ ຄັນວ່າຄົນທີ່ເຂົາເຂົ້າມາແລ້ວ ໂດຍ ມາເຮັດມາສ້າງ. ໂດຍ ມີຄົນກິນຢາ ຄົນແມ່ເຮົາເຍອະ ຢ້ານທຸກນີ້ແຫຼະ. ເວົ້າງ່າຍໆ ຄັນວ່າໄລ່ມາແລ້ວຕິດເຫຼົ້າເມົາສຸລາ ຕິດ ຄືຕິດຢາກໍບໍ່ເອົາແລ້ວເນາະ ມອນເນາະ. ບໍ່ເອົາແລ້ວ. ແລ້ວບໍ່ຢາກ ເຄີຍເປັນແລ້ວເນາະເຮີ້ຍເນາະ. ໂດຍ ມີອ້າຍເຮືອນໄດ້ຊານແລ້ວ ພໍແລ້ວ ພໍກິນຊິມີ. ຖືວ່າສຸດແລ້ວເນາະ. ໂດຍ ຖືວ່າດີໃຈແລ້ວພີ່ນ້ອງເອີຍ ເພິ່ນວ່າ. ດີໃຈແຮງ ໄດ້ເຮືອນ. ໃຊ້ອັນໄຂໃຫ້ເບິ່ງລຸງເບິ່ງແດ່ ອັນວ່າອັນນີ້ນ້ອງລະ ໂຕທີ່ວ່ານີ້ແຫຼະພີ່ນ້ອງເອີຍ ເຮືອນຄົວນີ້ແຫຼະ ຊິເບິ່ງຕົວຢ່າງ. ທາງແມ່ເພິ່ນບອກວ່າເຮັດແບບເຮືອນນ້ອງມອນເລີຍວ່າຊັ້ນວ່າ ແຕ່ວ່າທັງນີ້ທັງນັ້ນຄືລຸງໜວດນະ ລາວອັນວ່າ ເງິນລຸງເຮືອນນີ້ເຮົາຊື້ເຂົ້າໝົດ ເຂົ້າເປືອກໝົດເລີຍ. ຮະ? 2 ລ້ານ ຊື້ເຂົ້າ 3 ລ້ານເລີຍໝົດ. ຊື້ເຂົ້າເປືອກ. ໂດຍ. ເອີ ຊື້ເຂົ້າເປືອກ. ໂດຍ. ປໍ ຊື້ເຂົ້າມາໄວ້ກິນ. ໂດຍ. ດີຫຼາຍ ດີຫຼາຍ. ໝົດເລີຍ. ອັນນີ້ກະສອບໜຶ່ງເທົ່າໃດນ້ອງ? ສອບ 300,000. ກະສອບລະ 300,000. ໂດຍ. ເອີ 10 ເປົາ. 10 ເປົາ. ໂດຍ. ເພິ່ນເອົາໄວ້ເຂົ້າຢູ່ນີ້ພີ່ນ້ອງເອີຍ. ເວົ້າງ່າຍກໍຄື ຊ່ວງນີ້ໜ້າແລ້ງນີ້ຄືໄປຈຸຢູ່ພຸ້ນ. ໂດຍ. ຄັນໜ້າຝົນລະມາຈຸຢູ່ພີ້. ໂດຍ. ເພິ່ນດັງຖ່ານເອົາ ເພິ່ນຊັ້ນວ່າ. ໂດຍ. ຊື້ເຂົ້າກະເຂົ້າທີ່ເປືອງ 700,000 ເຮົາຊື້ເຂົ້ານີ້ລະບໍ່ເປືອງ. ໂດຍ ໂດຍ ເຂົ້າອັນນີ້ມັນຊິບໍ່ເປືອງກວ່າເນາະ. ໂດຍ ບໍ່ເປືອງ. ກຸ້ມບໍ່ເຮີ້ຍນີ້ ກິນສາມຄົນ? ບໍ່ກຸ້ມແຫຼະ ໄດ້ເງິນກໍຊື້ອີກ. ໄດ້ເງິນກໍຊື້ອີກ. ໂດຍ. ຊຸມື້ນີ້ຮັບຈ້າງ ໄປຮັບຈ້າງຮັບຫຍັງຢູ່ບໍ່ລະ? ບໍ່ມີແຫຼະ ເຮົາໄປຖາງໄຮ່ຍັງບໍ່ໄດ້ແລ້ວ. ຊຸມື້ນີ້ຄືໄປຖາງໄຮ່ຢ່າງດຽວ. ໂດຍ. ເວົ້າງ່າຍໆກໍຄືຮັບຈ້າງອັນວ່າ ໂດຍ ເກັບຢາງເກັບຫຍັງນີ້ບໍ່ໄດ້ມີແລ້ວ. ໂດຍ. ເຮົາໄວ້ເງິນຈົນໝົດ ແລ້ວຊື້ເຂົ້າ. ໂດຍ ດີແລ້ວ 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 ຄິດໄວ້ແບບນັ້ນດີແລ້ວ ໄຄກວ່າເອົາໄປຊື້ແນວອື່ນ. ໂດຍ. ໄວ້ເງິນຈະຍັນໝົດ ຊື້ນີ້ຊື້ຫັ້ນ ແລ້ວກໍໝົດ. ໂດຍ. ເປັນສະບາຍກິນ ຢ້ານຝົນຕົກ. ໂດຍ ໂດຍ ຝົນຕົກຝົນດິນມາເນາະ. ເອົາ ບັດນີ້ເອົາໄປສີຢູ່ໃສ ສະ ຕຳໃສນີ້ນະ? ຕຳແຫຼະ ບໍ່ມີສີ ສີກະໄດ້ເງິນກະສີແຫຼະ ເປົາໜຶ່ງ. ເອົາຕຳໃສ ໃສ່ຄົກຢູ່ ຕຳໝ່ອງໃດຊະ? ນີ້ແຫຼະ. ໂອ້ ເອົາຝາກໄປອັນຕຳນຳແມ່ຕູ້ ຂໍຕຳນຳແມ່ຕູ້ຂ້າງເຮືອນນີ້ເນາະ. ສີເປົາໜຶ່ງເຂົາໄດ້ 20,000. ກະສອບໜຶ່ງຢາກໄດ້ 2,000. ໂດຍ. ເອົາ ມັນກໍບໍ່ແພງປານໃດນີ້ເນາະ ບໍ່ແພງກໍບໍ່ມີຕິ. ແມ່ ໜາວບໍ່? ໜາວ. ໂອ້ຍເນາະ ເປັນຈັ່ງໃດ ນອນເຮືອນໃໝ່ອຸ່ນບໍ່? ຫັກໝົດເລີຍໄມ້ ໝູ່ບ້ານນີ້ເຮົາ ລູກບໍ່ໄດ້ມາ ລູກມາກັນ ຫັກໝົດເລີຍໄມ້. ເອີ ຫັກໝົດເລີຍ ບໍ່ມີເລີຍ. ເຫຼືອເສົາມາຈັກເສົາເກາະ? ໂດຍ ມີສອງເສົານີ້. ເອີ ໄດ້ສ່ຳນີ້. ໂດຍ ເສົາພຸ້ນລະຫັກ. ໂດຍ. ສີ່ເສົາຫັກ. ໂດຍ ຫັກກະຫັກເລີຍ. ໂດຍ ຫັກໄປມີເລີຍ ຫັກ. ເອົາໄວ້ ມີເລີຍ. ເອີ ເອົາໄວ້ອັນວ່າດັງໄຟເຮົາກໍໄດ້ ຊິຍາກຫຍັງ. ບໍ່ ເຮົາປະພຸ້ນ ໄມ້ກໍຫັກ ເຮົາເມືອ ໄມ້ກໍງາມໆນີ້ແຫຼະ. ໂດຍ ໄມ້ມັນບໍ່ຄ່ອຍມີແລ້ວພີ່ນ້ອງເອີຍ ມີແຕ່ວ່ານ້ອງເພິ່ນວ່າເພິ່ນຊິເອົາໂຕນັ້ນມາເຮັດຄອກໄກ່ ວ່າຊັ້ນວ່າ ໄວ້ເກັບອັນວ່າ ອັນນີ້ ໄກ່ກໍມີຈັກໂຕ ໃຫ້ໄກ່ໂຕ? ໄດ້ແລ້ວ ກໍສາມໂຕສີ່ໂຕແຫຼະ. ໄດ້ສາມໂຕສີ່ໂຕ. ໂດຍ. ຄ່ອຍລ້ຽງໄປຫັ້ນແຫຼະ. ໂດຍ ຄ່ອຍລ້ຽງ. ດຽວມັນກໍແຜ່ໄປ. ເອີ ໄມ້ນີ້ຫຼາຍຫັກ. ໂດຍ. ຕັດໄມ້ພຸ້ນ. ຕັດມາແຕ່ບ້ານໃດ? ບ້ານແກ່ງຈອງ? ບໍ່ ຕັດພຸ້ນ. ເອີ ໄປຂໍເພິ່ນບໍ່ນ້ອງ? ໂດຍ. ເອີ ໄປອາບນ້ຳໃສຊະ? ອາບນ້ຳໃສໂຕ? ອາບນ້ຳຫ້ວຍນັ້ນແຫຼະ. ເອົາໄປອາບນ້ຳ ໄປອາບນ້ຳ ໂອ້ຍ ພີ່ນ້ອງເອີຍ ເວົ້າຜິດເວົ້າຖືກ. ນີ້ແຫຼະ ນ້ຳຫ້ວຍນີ້ແຫຼະ. ໄປອາບນ້ຳຫ້ວຍ. ໂດຍ. ໂອ້. ນ້ຳຫ້ວຍກໍເຮົາຕັກກະເຮັດເຮືອນນີ້ແຫຼະ. ຕັກມາພີ້ບໍ່? ໂດຍ ກະເຮັດເຮືອນພີ້. ນ້ຳພຸ້ນແຫຼະ. ບໍ່ໄດ້ສູບຢູ່ນີ້ອາບບໍ່ຊະເຮີ້ຍ? ສູບຊາ ເອະ ອາບຢູ່ພຸ້ນແຫຼະ ພຸ້ນສະບາຍ. ໄປອາບຢູ່ພຸ້ນນະ ໄຄແດ່. ໂດຍ ມີສາແຜ່ນ. ໂດດທ່າມ ທ່າມໂດດເນາະ. ໂດຍ. ມາຢູ່ພີ້ກໍມີໝູ່ຢູ່ບໍ່ລະມອນໂຕ? ມີຄືກັນ. ມີຄືກັນເນາະ. ໂດຍ. ແຕ່ກໍຊິບໍ່ຫຼາຍຄືບ້ານແກ່ງຈອງແມ່ນບໍ່ນ້ອງ? ໂດຍ ບ້ານແກ່ງຈອງກໍຫຼາຍ ບໍ່ຫຼາຍນະ. ໂດຍ ບ້ານນີ້ສ່ວນຫຼາຍເພິ່ນຖືສາສະໜາຄຣິດບໍ່? ໂດຍ. ເອີ. ໝົດນີ້ແຫຼະ ໝູ່ເຮືອນນີ້ບໍ່ແມ່ນ ກັບຜູ້ບ້ານກັບນ້ອຍບໍ່ແມ່ນ. ທີ່ເຫຼືອເພິ່ນກໍຖືສາສະໜາຄຣິດໄປເລີຍ. ໂດຍ. ໂອ້. ນີ້ແຫຼະ ເມື່ອຊ່ວງເຊົ້ານີ້ ເຊົ້ານີ້. ໂດຍ ໂດຍ. ໜັກໝົດເລີຍໝູ່ບ້ານນີ້. ນ້ອງເພິ່ນວ່າເພິ່ນຊິເຮັດຄອກໄກ່ວ່າຊັ້ນວ່າ ມີແຕ່ວ່າພຸ້ນແຫຼະ ຄັນວ່າອັນນີ້ທ່ຽວໜ້າທ່ຽວໃນ. ໂດຍ. ຄັນລຸງຂຶ້ນມາ ຄັນວ່າອັນຕູ້ກັບເຂົ້ານະນ້ອງເດີ. ໂດຍ. ດຽວລຸງຊິຊື້ອັນວ່າຂຶ້ນມາໃຫ້ ໄວ້ປະຖ້ວຍປະບ່ວງໄວ້ ເວລາອັນນັ້ນເຮົາກະລ້າງເກັບເປັນ ມ້ຽນເປັນໝ່ອງເປັນບ່ອນເນາະມອນເນາະ. ໂດຍ. ຝົນຕົກໃສ່ຈັກເທື່ອແລ້ວບໍ່ເຮືອນນີ້ເຮີ້ຍ? ໄດ້ເທື່ອໜຶ່ງ ບໍ່ໄດ້ຝົນຕົກຫຼາຍ. ຝົນຕົກຄ່ອຍ. ໂດຍ ຄ່ອຍໆ. ໂອ້ ໂດຍ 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 ຝົນຕົກບໍ່ແຮງ. ໂດຍ. ຮົ່ວຢູ່ບໍ່ລະ? ບໍ່ໄດ້ຮົ່ວເລີຍ ອຸ່ນແລ້ວ. ນອນຫ້ອງນີ້ເນາະ. ໂດຍ ຫ້ອງນີ້. ເອີ ເອົາ ພີ່ນ້ອງເອີຍ ຈັກໜ່ອຍກໍມີຜູ້ບ່າວຂີ່ລົດຈັກມາຈອດນີ້ ດຶກກ້ອນຫີນໃສ່ ມອນ ມອນ ພີ່ນ້ອງເອີຍ ເປີດໜ້າຕ່າງມາ. ດີໃຈນຳນ້ອງເພິ່ນຫຼາຍໆ. ອັນນີ້ກໍໄດ້ຫ້ອງນ້ຳຫ້ອງໃນກໍຮຽບຮ້ອຍເບິດແລ້ວນະມອນເນາະ. ໂດຍ. ຟືນໄຟໃຊ້ສອຍພີ່ນ້ອງເອີຍ. ໂອເຄຢູ່ບໍ່ໄຟກໍໄດ້? ໂດຍ ດີໃຈແລ້ວ. ດີໃຈແລ້ວ. ໂດຍ ໄດ້ໄຟແລ້ວ. ຍັງບໍ່ໄດ້ມາອົງເຕີນີ້. ໂອ້ ລາວກໍຍັງບໍ່ໄດ້ມາ ກໍຖ້າລາວມາ. ເອົາ ເພິ່ນຕໍ່ໃສ່ນີ້ ເພິ່ນຕໍ່ ເອົາ ຕໍ່ນຳກັນບໍ່ນະ? ໂດຍ ຕໍ່ນຳກັນແຫຼະ. ເອົາ ລາວໃສ່ລະເວົ້າ. ໂດຍ ໂດຍ. ຍັງບໍ່ໄດ້ມາ. ຍັງບໍ່ມາ ກໍເລີຍຕໍ່ກ່ອນ ເພື່ອໄດ້ໃຊ້ກ່ອນເນາະ. ໂດຍ ພໍໄດ້ສາກອັນວ່າໝໍ້ຟືນໝໍ້ໄຟພີ່ນ້ອງເອີຍ ເພື່ອໄດ້ສາກອັນວ່າໂທລະສັບ. ຜູ້ບ່າວໄທບໍ່ໄດ້ໂທມາບໍ່ລະ? ລາວໂທແຫຼະ. ໂທມາຢູ່ບໍ່? ໂດຍ ໂທແລ້ວ ແລ້ວເຮືອນແລ້ວແລ້ວ. ໂດຍ ໂດຍ. ເຮົາໄດ້ດີໃຈນຳ ໄດ້ເຫັນດູແລ້ວ. ໂດຍ ໂອ້ຍ ໂດຍ ດີແລ້ວ ດີແລ້ວ ເພິ່ນໂທມາຫຼິ້ນມາແອ່ນນຳ. ໂດຍ ມີແຕ່ວ່ານີ້ແຫຼະພີ່ນ້ອງເອີຍ ລຸງກໍມາຄ່ຳໆແດ່ມື້ນີ້ກໍໄດ້. ລຸງບໍ່ໄດ້ຊື້ຫຍັງມາຝາກເດີມ່ອນເດີ. ພໍດີລຸງກໍຟ້າວຄືກັນນ້ອງຫຼ້າເອີຍ. ໂດຍ ພໍດີນີ້ເຮືອນເພິ່ນນະຢູ່ອັນວ່າເລີຍເຮືອນໂຕໄປ ເຮືອນເກົ່າໂຕໄປເນາະ. ໂດຍ ນີ້ຢູ່ລຸ່ມໆນີ້. ອໍ ເຮືອນກໍ່ນະເນາະ. ໂດຍ. ອໍ ໂດຍ ໂດຍ. ແລະ ລາວອ້ອມຕະໜາເລີຍ ເຮືອນລາວຢູ່ລຸ່ມໆນີ້. ໂອເຄ ຢູ່ດີມີແຮງເບິດສູ່ຄົນຢູ່ລະຫວາ? ໂດຍ. ໂອ້ຍ ລຸງໂລດເປັນໄຂ້ຫາແຕ່ລຸກນີ້ນ້ອງເອີຍ. ນີ້ແຫຼະໂທລຸງແຕ່ມື້ວັນພຸດ ວັນເລີຍໂທໄປ ລຸງເອີຍ ເຮົາຈະມາເຮືອນ. ໂດຍ ໂດຍ. ຢ້ານມັນລົມ ລົມແຮງ. ມັນລົມມັນກໍພໍແຮງອີກແຫຼະເນາະ. ພີ່ນ້ອງເອີຍ ມີແຕ່ວ່າມື້ອື່ນລຸງຊິໄປຄຸຍກັບຊ່າງເພິ່ນ ໄປໃຫ້ໄປເບິ່ງເຮືອນອີ່ຫຼ້າໄຊ. ເອົາ ໂອເຄ ສະໝໍນເດີ ມີແຕ່ວ່າລຸງຊິເມືອແລ້ວເດີນ້ອງເດີ. ໂດຍ ເອົາ ສະບາຍດີເດີ ຢູ່ດີມີແຮງ. ໂດຍ ແມ່ ເມືອເດີ ເມືອເດີ ຢູ່ດີມີແຮງ ຢູ່ດີມີແຮງ. ອາບແລ້ວບໍ່ນ້ຳນັ້ນ? ໄຂ້. ເຮົາໄຂ້ບໍ່ສະບາຍ. ໂດຍ ບໍ່ສະບາຍແມ່ເອີຍ. ໂດຍ. ໂດຍ ບໍ່ໄຫວແລ້ວ ເຮົາເມືອຫາພັກຜ່ອນກ່ອນ ເຮົາກໍໄດ້. ໂອເຄເລີຍສະໝອນເດີ. ພີ່ນ້ອງເອີຍ ນ້ອງເພິ່ນກະໄປຖາງໄຮ່ວ່າຊັ້ນວ່າ ຊ່ວງນີ້ກະໄປເຮັດໄຮ່ ພໍໄດ້ເຂົ້າມາສູ່ແມ່ສູ່ລູກກິນ ຍັງບໍ່ທັນໄດ້ແລ້ວຊ້ຳວ່າຊັ້ນວ່າເນາະ. ພີ່ນ້ອງເນາະ ໄອ້ລຸງກໍເຂົ້າມາຢ້ຽມມາຢາມທາງເຮືອນນ້ອງມອນ ພີ່ນ້ອງເອີຍ. ນ້ອງເພິ່ນວ່າເພິ່ນມ້າງເຮືອນເກົ່າ ຍ້າຍມາຢູ່ພີ້ເບິດແລ້ວວ່າຊັ້ນວ່າເນາະ. ດີໃຈນຳນ້ອງເພິ່ນ ມີໝ່ອງຢູ່ໝ່ອງຊົນແໜ້ນໜາຖາວອນ ພີ່ນ້ອງເອີຍ. ຈັ່ງໃດກໍສິ່ງທີ່ຂາດບໍ່ໄດ້ເນາະ ກໍຈັ່ງໃດກໍກາບຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍໃຫຍ່ໃຈດີເຮົາຫຼາຍໆ ທີ່ຜູ້ເພິ່ນເປັນສະພານບຸນໃຫ້ທາງສາວມອນ ພີ່ນ້ອງເນາະ ຜູ້ເພິ່ນໃຫ້ລຸງມາຊົດມາຊ່ອຍ. ກໍຂໍໃຫ້ອ້າຍຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເດີອ້າຍເດີ ຜູ້ໃຫຍ່ໃຈດີ FC ເບິດສູ່ທ່ານ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.